ຄຳຕອບທີ່ຫຼາຍຄົນຢາກຮູ້, ຕັດເງິນ 3000 ກີບຕໍ່ເດືອນເພື່ອຫຍັງແທ້? ເປັນເວລາຫຼາຍເດືອນມາແລ້ວ ທີ່ບັນດາບໍລິສັດໂທລະຄົມໄດ້ເລີ່ມຕັດເງິນເປັນຈຳນວນ 3000 ກີບຕໍ່ເດືອນ, ໂດຍໃຫ້ເຫດຜົນວ່າ ເປັນຄ່າຄວາມປອດໄພໂທລະຄົມມະນາຄົມນັ້ນ ໄດ້ມີຄຳຖາມຕາມມາຫຼວງຫຼາຍ. ສ່ວນໃຫຍ່ກໍຢາກຮູ້ຕົ້ນປາຍສາເຫດ, ຕັດໄປເພື່ອຫຍັງ, ຖ້າລວມກັນແລ້ວມີມູນຄ່າເທົ່າໃດ, ຕົກໄປຢູ່ໃສ ແລະ ນຳໃຊ້ເຂົ້າໃນວຽກງານໃດ? ແລ້ວເປັນຫຍັງພາຍຫຼັງຖືກຕັດເງິນບ້ວງນີ້ໄປແລ້ວ ຍັງມີແກ້ງຄໍເຊັນເຕີ ລວມເຖິງບໍລິສັດເຊົ່າສິນເຊື່ອທີ່ມັກໂທມາລົບກວນກ່ອນໜ້ານີ້ ໂທມາໄດ້ປົກກະຕິຄືຜ່ານມາ? ຕໍ່ກັບບັນຫາທີ່ເກີດຂຶ້ນ, ທ່ານ ປະລິນຍາ ພົມມະວິເສດ ຮັກສາການຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໃຫ້ສຳພາດຕໍ່ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວ ຢູ່ກະຊວງເຕັກໂນໂລຊີ ແລະ ການສື່ສານ ໃນວັນທີ 19 ມິຖຸນາ 2025 ນີ້ວ່າ ການເກັບເງິນດັ່ງກ່າວແມ່ນຄ່າສິດໃນການຄຸ້ມຄອງກ່ຽວກັບວຽກງານໂທລະຄົມມະນາຄົມ ແລະ ອິນເຕີເນັດ, ເຊິ່ງລັດຖະບານມີຄວາມຈຳເປັນຕ້ອງໄດ້ນຳໃຊ້ເຂົ້າໃນການພັດທະນາ ແລະ ປັບປຸງວຽກຕ່າງໆ ທີ່ຕິດພັນກັບການນຳໃຊ້ການບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ ໃຫ້ມີຄວາມສະຫງົບ ແລະ ປອດໄພ. ສຳລັບເລກໝາຍໂທລະສັບທຸກປະເພດບໍລິການທີ່ມີເລກລະຫັດບໍລິການຂຶ້ນຕົ້ນດ້ວຍ 020 ແລະ 030 ທີ່ມີການນຳໃຊ້ ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນ ໃນອັດຕາ 3000 ກີບຕໍ່ເດືອນຕໍ່ໜຶ່ງເລກໝາຍ. ສຳລັບການບໍລິການອິນເຕີເນັດຜ່ານສາຍ FTTX ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນ ໃນອັດຕາ 5000 ກີບຕໍ່ເດືອນຕໍ່ໜຶ່ງລູກຄ້າ. ສຳລັບຕໍ່ກັບຄຳຖາມທີ່ສັງຄົມຕັ້ງຂຶ້ນ, ພາຍຫຼັງເກັບໄປແລ້ວ ເປັນຫຍັງຈຶ່ງມີກຸ່ມແກ້ງຄໍເຊັນເຕີ ລວມເຖິງບໍລິສັດເຊົ່າສິນເຊື່ອໂທມາລົບກວນນັ້ນ? ຕໍ່ບັນຫານີ້ອາດປາສະຈາກບໍ່ໄດ້, ເນື່ອງຈາກວ່າບັນດາກຸ່ມຄົນເຫຼົ່ານີ້ໄດ້ຊອກຫາທຸກຊ່ອງທາງເພື່ອຫວັງສ້າງຄວາມບໍ່ສະຫງົບໃນສັງຄົມ. ບໍ່ວ່າຈະຢູ່ປະເທດທີ່ຈະເລີນແລ້ວ ກໍມີເຫດການລັກສະນະນີ້ເກີດຂຶ້ນເຊັ່ນດຽວກັນ. ແຕ່ໄລຍະຜ່ານມາ ໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ, ແຈ້ງໄປຫາບັນດາທະນາຄານ ແລະ ບໍລິສັດເຊົ່າສິນເຊື່ອ ໃຫ້ຍຸຕິການໂທໄປລົບກວນຜູ້ຊົມໃຊ້. ສ່ວນການຮັກສາຄວາມປອດໄພຈາກກຸ່ມແກ້ງຄໍເຊັນເຕີນັ້ນ, ປັດຈຸບັນໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ, ໂດຍສະເພາະກະຊວງປ້ອງກັນຄວາມສະຫງົບ, ສູນອິນເຕີເນັດແຫ່ງຊາດ ຈະສ້າງຕັ້ງສູນຮັບແຈ້ງຄວາມຕ້ານການເຮັດທຸລະກຳຄວາມປອດໄພທາງໄຊເບີຂຶ້ນມາ ເພື່ອສະກັດກັ້ນບັນຫາຕ່າງໆ ທີ່ອາດຈະເກີດຂຶ້ນທາງໂທລະຄົມໄດ້ຢ່າງທັນການ. ສ່ວນອັດຕາຫົວໜ່ວຍລາຄາໂທລະຄົມມະນາຄົມ ແລະ ອິນເຕີເນັດ ທຽບໃສ່ສາກົນ, ອີງຕາມຂໍ້ມູນຂອງເວັບໄຊເກັບກຳຂໍ້ມູນກ່ຽວກັບອັດຕາຄ່າບໍລິການໂທລະສັບມືຖື, ອິນເຕີເນັດຜ່ານລະບົບສາຍ ແລະ ໂທລະພາບໃນທົ່ວໂລກ ຫຼື www.cable.co.uk ຂໍ້ມູນໃນໄຕມາດ 3 ປີ 2023 ເຫັນວ່າລາວເຮົາຖືກຈັດເປັນປະເທດທີ່ມີອັດຕາລາຄາຄ່າບໍລິການອິນເຕີເນັດຜ່ານມືຖືທີ່ມີລາຄາຖືກເປັນອັນດັບ 2 ຂອງບັນດາປະເທດອາຊຽນ ແລະ ອັນດັບທີ 14 ຂອງໂລກ. ນອກຈາກນີ້, ອັດຕາລາຄາຄ່າບໍລິການອິນເຕີເນັດຜ່ານລະບົບສາຍ ຫຼື FTTX ຂອງລາວ ຍັງຈັດອັນດັບທີ 10 ຂອງອາຊຽນ ແລະ ອັນດັບທີ 47 ໃນທົ່ວໂລກ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.